ແຍກນີ້ ແລ້ວກໍສະວິດປິດເປີດໜຶ່ງອັນ ເຫັນບໍ່? ສະວິດປິດເປີດໜຶ່ງອັນ ເຫັນບໍ່? ໃນດອກໄຟໜຶ່ງຊຸດມັນແຍກອອກມາເປັນ ໜຶ່ງ ສອງ ສາມ ສີ່ ຫ້າອີກກັບສາຍໄຟ ຫ້າກັບສາຍໄຟ ແລ້ວເຈົ້າຕົວທີຫົກເປັນຂໍ້ຫ້ອຍສາຍໄຟ ແຍກອອກມາ. ດຽວນີ້ເຂົາໄລ່ເປັນຊຸດແລ້ວເດ້ ໄລ່ເປັນຊຸດ ເວລາສາຍໄຟມາ ລາງເທື່ອກໍເຮົາຂຽນ ເວລາເຮົາແຍກວັດສະດຸ ເຮົາກໍຂຽນດອກໄຟພ້ອມບາລາດ ບວກບາລາດ ບວກສະຕາເຕີ ໄຟ ບາລາດ ສະຕາເຕີ ບວກລາງ ລາງມັນມີລາງໄມ້ລາງເຫຼັກ ຕົວນີ້ລາງ ເຫຼັກທີ່ນີ້ ລາງເຫຼັກ ລາງເຫຼັກ ມັນມີລາງເຫຼັກດຽວກັບຄູ່. ບາດນີ້ ຕົວນີ້ນັກສຶກສາຫ້ອຍທໍ່ ຕົວນີ້ຫ້ອຍແບບເປີດ ນັກສຶກສາ ຫ້ອຍແບບເປີດນີ້ ນັກສຶກສາກໍຕ້ອງໄລ່ມັນຄົບ ມັນມີກ່ອງແຍກສາຍໄຟອີກ ນັກສຶກສາ ຕົວນີ້ເອີ້ນກ່ອງແຍກສາຍໄຟ ກ່ອງແຍກສາຍໄຟ. ເພື່ອຄັນເຮົາບໍ່ເຂົ້າໃຈ ເຮົາກໍໃຫ້ຊ່າງໄຟຟ້າເຂົາເຈົ້າໄລ່ໃຫ້ເຮົາ ແຕ້ມແລ້ວກໍໄລ່ໃຫ້ເຮົາວ່າມັນມີຫຍັງແດ່ ເພາະວ່າມັນເຂົ້າໃຈຍາກເດ້ ນັກສຶກສາ ສຳລັບບໍ່ຮູ້. ປົກກະຕິນີ້ ຖ້າເປັນລະບົບຕູ້ຄອນຊູເມີຄວບຄຸມນະ ຢູ່ໃນຫ້ອງມັນມີແຕ່ສະວິດປິດເປີດ ແມ່ນບໍ່? ມັນຈະບໍ່ມີກະດານໄຟນະ ມັນມີແຕ່ມີສະວິດປິດເປີດ ດອກໄຟ ແລ້ວກໍມີແຕ່ ຖ້າເດີນສາຍໄຟແບບຝັງ ມັນມີແຕ່ແມັກສຽບ ເຫັນມີແຕ່ຮູບັກສຽບໃຫ້ເຫັນ ສາຍໄຟບໍ່ເຫັນ. ສາຍໄຟມັນມາແຕ່ໃສ? ສະແດງວ່າມັນໄດ້ຫ້ອຍທໍ່ແລ້ວກໍຝັງ ໃຫ້ມັນຝາດ. ຈັ່ງຊັ້ນ ລາງເທື່ອຄັນເຮົາບໍ່ຊຳນານ ເຮົາກໍບໍ່ຮູ້ວ່າມັນມີຫຍັງແດ່ຢູ່ໃນນັ້ນ. ຕາມທຳມະດາແບບຕູ້ຄອນຊູເມີ ເພິ່ນຈະເຮັດແນວນີ້ ສົມມຸດວ່າ ເຮືອນຫຼັງໜຶ່ງ ອາຈານຈະແບມັນອອກ ເຮືອນຫຼັງໜຶ່ງ ອາຈານຈະແບມັນອອກສາມຫ້ອງ ສາມຫ້ອງໃນນີ້ ສາມຫ້ອງໃນນີ້ ເຂົາໃຫ້ໃສ່ກ່ອງນັກສຶກສາ ກ່ອງດອກໄຟ ໜຶ່ງມາກ່ອງດອກໄຟ ດຶງສາຍມາໄວ້ກ່ອງນີ້ ເວລາເຮົາຈະໃຊ້ດອກໄຟ ເຮົາຈະໄປຕໍ່ສາຍ ເອົາສະວິດຢູ່ນີ້ ແລ້ວກໍໄປຕໍ່ສາຍຢູ່ນີ້ ຕໍ່ສາຍຢູ່ນີ້ ແລ້ວກໍມາຕໍ່ດອກໄຟໃສ່ນີ້ ດອກໄຟໃສ່. ອັນນີ້ກໍກ່ອງຕົວນີ້ສຳລັບແສງສະຫວ່າງ ແລ້ວກໍມີກ່ອງອີກສຳລັບປັກສຽບ ເຮົາຈະໃຊ້ປັກສຽບຢູ່ນີ້ ເປັນຫ້ອງຮຽນ ເປັນຫ້ອງເຮືອນກໍຕາມ ຄອບຄົວກໍຕາມ ໃຊ້ປັກສຽບຢູ່ນີ້. ແຕ່ລະປັກສຽບນີ້ເປັນຕໍ່ຢູ່ກ່ອງນີ້. ອໍ ເປັນກ່ອງແຍກປະເພດ ກ່ອງແຍກແສງໄຟ. ຈັກຊັ້ນເຮົາເຫັນຕົວນີ້ ໂອ້ ບໍ່ຢູ່ໄລຍະກັບກ່ອງອັນໃດ ອັນໃດ ມັນກໍເຫັນຢູ່ໃນນີ້. ອັນບໍ່ໃສ່ກ່ອງກໍມີແຕ່ເຄື່ອງປັບອາກາດກັບໝໍ້ນ້ຳອຸ່ນ ຕ້ອງໄປດຶງເອົາຢູ່ຕູ້ຄອນຊູເມີໂດຍກົງ ບໍ່ໃສ່ກ່ອງ ມາລົງເຄື່ອງໃຜເຄື່ອງມັນ. ນີ້ນັກສຶກສາ ວຽກໄຟຟ້ານີ້ກໍຖືວ່າວຽກເພດານ ໄປຄຽງຄູ່ກັບວຽກເພດານ. ລາງເທື່ອເຮົາເດີນໄຟຟ້າສາກ່ອນ ຕິດຢູ່ເທິງພື້ນ ເທິງພຸ້ນລະ ແລ້ວຈຶ່ງເອົາເພດານມາຕິດ. ເພດານ ກ່ອນຊິຕິດເພດານກໍຕ້ອງເຈາະເອົາດຶງສາຍໄຟລົງສາກ່ອນ ເພື່ອຈະຕິດຕັ້ງດອກໄຟມັນຖືກຈຸດ. ແນວນີ້ນະ ຄຽງຄູ່ກັນ. ລາງເທື່ອໃຫ້ເພດານມາຕິດໂຄງສາກ່ອນ ແລ້ວຈຶ່ງເອົາທໍ່ແລ່ນສາຍໄຟກັບພ້ອມກັບດຶງສາຍໄຟ. ເຫັນບໍ່ນັກສຶກສາ ມັນມີກ່ອງໜຶ່ງ ກ່ອງທີ່ອາຈານເວົ້າ ກ່ອງແຍກສາຍໄຟ. ຫຼັງຈາກດຶງທໍ່ລົງເປັນຈຸດແລ້ວ ດຶງສາຍໄຟລົງເປັນຈຸດແລ້ວ ຈຶ່ງຕິດເພດານ ຕິດ ເພດານ ແລ້ວຈຶ່ງມາຕິດຕັ້ງອຸປະກອນໄຟຟ້າໃສ່ນຳຫຼັງ ມັນສະຫຼັບ. ອັນນີ້ແມ່ນເດີນສາຍໄຟແບບໂລຫະເນາະ ສາຍ. ອັນນີ້ແມ່ນທໍ່ຫຍັງລະ MT ທໍ່ MT. ແຕ່ກີ້ໄອເຕັກກໍໃຊ້ທໍ່ພວກນີ້ ຕໍ່ມາເກີດໄຟໄໝ້. ໄຟໄໝ້ກໍຄື ໄຟມັນຈະໄໝ້ຕິດກັນຢູ່ແຕ່ລະທໍ່ນີ້ ເຮົາດັບບໍ່ໄດ້ ມັນກໍເລີຍໄໝ້. ຕອນນີ້ເພິ່ນອອກມາ ເພິ່ນໃຊ້ເທບ ແລ້ວກໍໃຊ້ລາງ ເຮັດລາງແນວນີ້ແຫຼະ ລາງຍາວໆແນວນີ້ ແລ້ວກໍເອົາສາຍໄຟພາດໃສ່ຊື່ໆ. ລາງຕົວນີ້ກໍຕ້ອງເປັນປ່ອງແນວນີ້ ສາຍໄຟ ເພື່ອກວດພົບໃຫ້ມັນໄດ້ງ່າຍ ຈຸດທີ່ມັນ ສົມມຸດວ່າມັນມັດກັນ ມັນອອກຄວັນ ມັນກຳລັງໄໝ້ ເຮົາກະແກ້ທັນ ແຕ່ວ່າມັນຢູ່ໃນທໍ່ ມັນກະແກ້ບໍ່ທັນ. ຢູ່ໃນທໍ່ແຕ່ກີ້ກະນິຍົມໃຊ້ຢູ່ໃນພວກໂຮງແຮມ ພວກໂຮງໝໍ ພວກສູນການຄ້າ. ຕໍ່ມາມັນກະມີວິທີໜຶ່ງ ຄືວິທີໃຊ້ລາງ ແຕ່ວ່າໃຊ້ລາງໃນນີ້ ມັນໃຊ້ກໍຄືກັນກັບເຮັດໃຫ້ເສຍຄວາມງາມ. ເປັນໂຮງງານໃຊ້ໄດ້ຢູ່ ເປັນສູນການຄ້າ ເຂົາຕົກແຕ່ງບ່ອນອື່ນງາມເບິດ ໃຊ້ອັນນີ້ມັນເສຍຫາຍໄປເລີຍ. ເລື່ອງການອອກແບບ ອັນນີ້ແມ່ນຕູ້ຄວບຄຸມນັກສຶກສາ. ອາຈານບອກວ່າຕິດຕັ້ງຕູ້ຄວບຄຸມແມ່ນຕົວນີ້ເລີຍລະ ຫຼືວ່າຕູ້ຄອນຊູເມີຕົວນີ້. ຄ່າຕິດຕັ້ງຕູ້ຄວບຄຸມນີ້ ນັກສຶກສາກະເບິ່ງໜ່ວຍນ້ອຍໜ່ວຍໃຫຍ່ກະໃສ່ລາຄາແພງຂຶ້ນ ຄ່າແຮງງານ. ສາຍໄຟ ບາດນີ້ອາຈານຢາກໃຫ້ເຂົ້າໃຈ ສາຍໄຟ THW ທີ່ມັນຫ້ອຍໃນທໍ່ ຫ້ອຍຢູ່ໃນລາງວາຍເວ ແມ່ນຕົວນີ້ນັກສຶກສາ ເປັນແກນດຽວ ແກນດຽວ. ເວລາເຮົາຕິດຕັ້ງດອກໄຟຕ້ອງດຶງສາຍ THW ສີດຳນີ້ 15 ແມັດ ແລະ ສີແດງ 15 ແມັດ ໄປຄຽງຄູ່ກັນ. ເວລາເຮົາແຍກວັດສະດຸ ຕ້ອງແຍກເປັນສີ. ຖ້າເດີນສາຍໄຟເປັນສາຍ VAF ນັກສຶກສາ ມັນມີແກນຄູ່ ເຮົາໃຊ້ແຕ່ 15 ແມັດ ສາຍດຽວ ເຮົາຈະບໍ່ແຍກສີດຳສີແດງ ເພາະວ່າມັນມີຄູ່ຢູ່ນີ້ແລ້ວ. ເດີນສາຍໄຟ NYY ນັກສຶກສາ ຕົວນີ້ ທັງເບິດນີ້ລະ NYY ຕົວນີ້ເຮົາຈະເດີນ ໜຶ່ງມາ ເດີນເຂົ້າກົງເຕີ ເດີນອອກກົງເຕີ ໃຊ້ NYY. ສອງມາ ເດີນຢູ່ສະໜາມກິລາ ສະໜາມກິລາເຮົາຈະຝັງລົງດິນ ໄປຫາໃສ່ເສົານັ້ນເສົານີ້ ເຮົາຈະໃຊ້ NYY ມັນຈະປອດໄພ. ກະແລ້ວແຕ່ຜູ້ ບາງຄົນກະຫ້ອຍທໍ່ໃສ່ສາຍ VAF ຕົວນີ້ VAF ແຕ່ວ່າຄຸນສົມບັດໃນການຝັງດິນແມ່ນມີແຕ່ NYY ເພາະວ່າມັນມີສະໜວນທີ່ກັນຄວາມຊຸ່ມ. ຕົວນີ້ກັນຄວາມຊຸ່ມບໍ່ໄດ້ ມັນຜິດລະບຽບ. ຕົວນີ້ NYY ໜຶ່ງຂໍ້ໝາຍເຖິງໜຶ່ງເສັ້ນ ຂໍ້ຕົວນີ້ໜຶ່ງເສັ້ນ ສີ່ຂໍ້ສີ່ເສັ້ນ. NYY ມີ N ໝາຍເຖິງມີເນີດພ້ອມ ມີສີ່ເສັ້ນ ມີສີ່ເສັ້ນ ມີສາມເສັ້ນຟ້າ ສາຍມີໄຟ ສາຍຟ້າສາມເສັ້ນ ແລະ ສາຍເນີດໜຶ່ງເສັ້ນ ເປັນສີ່ເສັ້ນ. ບັດສາຍນີ້ NYY ມີຈັກເສັ້ນ? ມີຫ້າ ຍົກຕົວຢ່າງສີ່ເສັ້ນ ມີເນີດພ້ອມ ແຕ່ມີ G ພ້ອມອີກ. G ກໍຄືໂຕນີ້ ໂຕເຫຼືອງກາງຂຽວ ເຫຼືອງ ນີ້ລະ ເຫຼືອງກາງຂຽວ. ອັນນີ້ເປັນສາຍ G ສຳລັບຕອກລົງດິນ G ແມ່ນກາວ. ສາຍໄຟໂຄ້ງໜຶ່ງໃນສາມມາດຕະຖານແມ່ນ 100 ແມັດ NYY THW ມັນມີຫຼາຍສີເນາະ ແຕ່ວ່າສ່ວນຫຼາຍບ້ານເຮົານິຍົມໃຊ້ແມ່ນສີແດງກັບສີດຳ. ສີແດງກັບສີດຳ. ອັນນັ້ນໂຕ 70 ແມັດ ມັນແມ່ນສາຍໄຟຫວຽດກັບຈີນ ສາຍໄຟໄທເຮັດມາ 100 ແມັດ ເປັນສາຍມາດຕະຖານ. ຖາມວ່າສາຍໄຟຫວຽດກັບຈີນໃຊ້ໄດ້ບໍ່? ສ່ວນຫຼາຍເຮົາຊື້ຢູ່ບ້ານເຮົານີ້ ມັນມີແຕ່ສາຍໄຟ ເຂົາເອີ້ນສາຍໄຟຂີ້ຕົວະ. ຂອງຫວຽດເດີ. ໂອ້ ມີຄວາມໝັ້ນໃຈຂອງຫວຽດ ເສັ້ນ ແນມເບິ່ງເສັ້ນບັກໃຫຍ່ ແຕ່ແກນທອງແດງນ້ອຍໆ ມັນເປັນສາຍໄຟຂີ້ຕົວະ ຂອງຈີນເປັນຂີ້ຕົວະ. ແຕ່ວ່າຢູ່ບ້ານເຂົາອາດຈະມີມາດຕະຖານກວ່ານີ້ ແຕ່ວ່າເຮົາເອົານ້ຳໃຈຂອງໄທ ບາງກອກເຄເບິ້ນ ໃຊ້ຕົວນັ້ນ. ຕົວນີ້ລາງບູລີ ລາງບູລີ ລູກບູລີ. ຕົວນີ້ລາງວາຍເວ ເຮົາເຂົ້າໃຈອຸປະກອນກ່ອນເນາະ ລະຊົ່ວໂມງໃນເຮົາຈຶ່ງຊິພາເຂົ້າມາລາງງານ ເຂົ້າໃຈອຸປະກອນ. ຕົວນີ້ວາຍເວຂອງລາງຕົວນີ້ຍາວແມ່ນ 2 ແມັດ 2 ແມັດ 10 ຄູນ 20 ທາງໃດ 10 ທາງໃດ 20 ຄັນເຮົາແລ່ນຈາກຝາແນວນີ້ ຕົວນີ້ເອີ້ນ 10 ຕົວນີ້ 20 ເປັນລາງ ເປັນເສັ້ນນ້ອຍໆ ແມ່ນ 10 ຄູນ 20 ໝາຍໃສ່ຢູ່ 10 ຄູນ 20 ໂຮມແມ່ນໄຟບ້ານ 20 ຄູນ 40 20 ຄູນ 60. ຕົວນີ້ແມ່ນດອກໄຟ ຕົວນີ້ເຂົາເອີ້ນດອກໄຟວົງເດືອນ ຕົວນີ້ດອກໄຟໂຊ ດອກໄຟພວງກໍໄດ້. ພັດລົມ ພັດລົມໂຊ ເອີຍ ດອກໄຟ ພ້ອມພັດລົມໂຊ. ອັນນີ້ໄຟກິ່ງນອກບ້ານ ຫົວເສົາ ເອີຍ ຫົວຫຍັງ ຫົວເສົາຮົ້ວ ໃຊ້ໄຟກິ່ງຕົວນີ້. ອັນນີ້ດອກຕະກຽບ ດອກຕະກຽບ ປັກລູກປັກສຽບ ລູກສະວິກ. ຕົວນີ້ກໍດອກໄຟ LED ພັດລົມດູດອາກາດ. ນັກສຶກສາກໍພໍຮູ້ດີໆ ພັດລົມ ໂດຍ ພັດລົມຕົວນີ້ເອີ້ນຫຍັງ? ພັດລົມໂຄຈອນ ໂຄຈອນດີຫຼາຍ. ຕົວນີ້ເອີ້ນພັດລົມຫຍັງ? ພັດລົມເພດານ ແຂນເພດານ ແຍກມັນອອກ ແມ່ນັກສຶກສາ. ນອກຈາກລູກມັນເມື່ອກີ້ນີ້ແລ້ວ ນັກສຶກສາຕ້ອງໄດ້ຊື້ກ່ອງລອຍພ້ອມໜ້າກາກ ໜ້າກາກກໍຈົ່ງຮູໄວ້ ຄັນໃສ່ໜ້າກາກບໍ່ຖືກ ມັນກະບໍ່ຄົບຮູ. ອັນນີ້ໜ້າກາກ 3T 3T 1T ຢູ່ໃສ? ຢູ່ນີ້ນັກສຶກສາ 1T ໜ້າກາກ 1T ແມ່ນຕົວນີ້ ໜ້າກາກ 2T ແມ່ນຕົວນີ້ ໃຊ້ກັບສະວິກກໍໄດ້ສອງອັນ ໃຊ້ກັບປັກສຽບກໍໄດ້ສອງອັນ. 1T ໃຊ້ກັບສະວິກກໍໄດ້ໜຶ່ງ ໃຊ້ກັບປັກສຽບກໍໄດ້ໜຶ່ງ. 3T ໃຊ້ສະວິກໄດ້ສາມ ໃຊ້ປັກສຽບກໍໄດ້ສາມ ຫຼືວ່າປົນກັນ ເອົາສະວິກສອງກັບປັກສຽບອັນໜຶ່ງກໍໄດ້ ປົນກັນ. ຕົວນີ້ແມ່ນຕູ້ໂຫຼດເຊັນເຕີ ຫຼືວ່າຕູ້ຄອນຊູເມີ ເພື່ອຄວບຄຸມໄຟທັງເບິດບ້ານ. ຕົວນີ້ເມນ CB ໜຶ່ງເຟສ ໜຶ່ງເຟສ ສອງໂຟ ສອງໂຟ. ຕົວນີ້ແມ່ນລູກ CB. ນອກຈາກນັ້ນແລ້ວຍັງມີລະບົບກັນຟ້າຜ່ານະຈ໊ະ ຕິດຕັ້ງລະບົບກັນຟ້າຜ່າກໍຄືປະກອບດ້ວຍ ໜວດກຸ້ງຕິດຕັ້ງຢູ່ຈອມຫຼັງຄາ, ຫຼັກດິນຕິດຕັ້ງຢູ່ດິນ. ຄັນກັນຟ້າຜ່າຕ້ອງໃຊ້ຢ່າງໜ້ອຍສາມຫຼັກ, ໃຊ້ສາມຫຼັກ ແລ້ວເອົາສາຍພ່ວງຫາກັນ ພ້ອມດ້ວຍອຸປະກອນຕິດຕັ້ງແນວນີ້. ບາດນີ້ຄ່າຕິດຕັ້ງ ຄົນຕິດຕັ້ງຕົວນີ້ ມັນກໍຂຶ້ນກັບຄວາມຍາກງ່າຍ. ຖ້າຊັ້ນດຽວ ຊຸດໜຶ່ງ ຖ້າຊັ້ນດຽວຊຸດໜຶ່ງໜ້າຈະເປັນ 7-8 ແສນ ເພາະວ່າຫຍັງ ຕ້ອງໄດ້ຂຸດຊະກ່ອນ ຂຸດດິນຊະກ່ອນລົງ 50 ເຊັນ ແລ້ວຈຶ່ງຕອກຫຼັກຕົວນີ້ລົງ. ຫຼັກຕົວນີ້ເຮົາຈະຕອກເປັນສາມແຈ ສາມແຈຫ່າງກັນຢູ່ ສາມແຈຫ່າງກັນຢູ່ແມັດ 50 ເຮົາຈະຂຸດເລິກລົງ ຂຸດເລິກລົງຈາກນີ້ກ່ອນ 50 ເຊັນ 50 ເຊັນ. ຈັ່ງຊັ້ນຕ້ອງຂຸດດິນອອກ 50 ເຊັນ ກວ້າງຢູ່ແມັດ 50. ນັກສຶກສາຕ້ອງຄຳນວນວ່າ ໂອ້ ຄວາມຍາກມັນຄວນຈະໃຫ້ຄ່າແຮງງານເຂົາຫຼາຍປານໃດ. ມື້ດຽວແລ້ວບໍ່? ຈັກຄົນເຮັດ? ຈັກຄົນເຮັດ? ໂຕນີ້ໜ້າຈະສອງຄົນເຮັດ ຜູ້ດຽວນີ້ຄືຊິເຮັດຍາກເຕີບ ເພາະວ່າຕ້ອງໄດ້ຂຶ້ນຈອມຫຼັງຄາພຸ້ນ ຈອມຫຼັງຄາພຸ້ນ ເດີນສາຍລົງມາຫາລົມ ທັງລົມກໍໄດ້ຂຸດດິນອີກ. ຈັ່ງຊັ້ນອາຈານຈຶ່ງບອກວ່າຊຸດໜຶ່ງ ຄັນຊັ້ນດຽວນີ້ອາດຈະເປັນ 7-8 ແສນ 7-8 ແສນ. ຄັນສອງຊັ້ນ ໂອ້ຍ ສອງຊັ້ນນີ້ມັນກໍຍັງຍາກໄດ໋ຊະ ໄປຕິດຕັ້ງອັນນີ້ຢູ່ຈອມຫຼັງຄາ ຄັນພາດຕົກລົງມານີ້ກໍຊິ ລາງເທື່ອກໍໄດ້ນອນໂຮງໝໍຢູ່ເນາະ. ຄັນຊັ້ນໜຶ່ງນີ້ອາຈານວ່າບໍ່ຕາຍ ເພາະວ່າເຄີຍຕົກແລ້ວ ຕົກລົງມາແລ້ວຖືກກອງດິນຊາຍ ເພາະວຽກກໍ່ສ້າງມັນກອງດິນຊາຍອ້ອມເຮືອນ ຕົກລົງມາກໍຖືກກອງດິນຊາຍ ກໍມັນຈະຈຸກໜ້ອຍໜຶ່ງ ພັກຜ່ອນສອງມື້ກໍເຊົາ. ຄັນສອງຊັ້ນນີ້ ໂອ້ ຢ້ານບໍ່ມີໂອກາດເນາະ. ຈັ່ງຊັ້ນຕ້ອງເພີ່ມຄວາມຍາກ ລາຄາຕ້ອງເພີ່ມຄວາມຍາກງ່າຍພ້ອມ ຢ່າສູ່ໄປຂີ້ຖີ່ກັບວຽກທີ່ມັນບໍ່ປອດໄພເນາະ. ຈ້າງໃຫ້ສົມເນື້ອສົມເນື້ອ ສົມນ້ຳສົມເນື້ອກັບເຈົ້າຂອງ. ມຸງກະເບື້ອງນີ້ນັກສຶກສາ ແມັດກາເລ ແມັດກາເລໜຶ່ງນີ້ 150,000 ນັກສຶກສາ 150,000 ແມັດກາເລໜຶ່ງ ຈັກແຜ່ນຈຶ່ງໄດ້ 150,000? ມັນຕ້ອງ 2.2 ແຜ່ນ ຈຶ່ງໄດ້ 150,000. ຖ້າວ່າໄປຕາບຫຼັງຄາຮົ່ວໄດ້ນັກສຶກສາ ຮົ່ວປ່ອງດຽວນ້ອຍໆນະ 150,000 ເຂົາບໍ່ເອົານະ. ມັນຂຶ້ນກັບຄວາມຍາກເດ້ເນາະ. ຢ່າງໜ້ອຍມັນຕ້ອງ 500,000 ມັນຕ້ອງຂຶ້ນໄປ ຄວາມຍາກ. ຢູ່ໃນນີ້ຕູ້ຄອນຊູເມີເປັນແນວນີ້ນັກສຶກສາ ໂຕນີ້ເປັນແມ່ນ MCB MCB ໂຕນີ້ກໍຄວບຄຸມ ໜຶ່ງ ຄວບຄຸມແສງສະຫວ່າງ ສອງ ຄວບຄຸມປັກສຽບ ສາມ ການຄວບຄຸມແອໜ່ວຍໃຜໜ່ວຍມັນ ຄັນແອສາມໜ່ວຍກໍຄວບຄຸມແນວລະໜ່ວຍໄປເລີຍ. ສີ່ ກໍຄວບຄຸມໝໍ້ນ້ຳອຸ່ນ ໝໍ້ນ້ຳອຸ່ນຢູ່ຫ້ອງນ້ຳມີສາມຫ້ອງເນາະ ໝໍ້ນ້ຳອຸ່ນສາມອັນ ແລ້ວເອົາເພີ່ມໂຕນີ້ກ່ອນ ລູກໃຜລູກມັນ. ນີ້ນະ ນັກສຶກສາ ມັນມີແອມຂອງມັນຢູ່ນີ້ ມີແອມຂອງມັນຢູ່ນີ້ ນີ້ ມັນມີ 10 ແອມ ໂຕນີ້ 16 ແອມ 10 ແອມນີ້ໃຊ້ກັບດອກໄຟ ໃຊ້ກັບດອກໄຟ ໃຊ້ກັບປັກສຽບ 10 ແອມຊິມີ 16 ແອມນີ້ເລີ່ມໃຊ້ແລ້ວ ອັນນັ້ນລະ 16 ແອມນີ້ໃຊ້ກັບແອ 12 ພັນ BTU ກໍເອົາຢູ່ ໂຕນີ້ 18 ພັນ BTU ກໍເອົາຢູ່ 20 ແອມ. ອາຈານທີ່ວ່າ 16 ນີ້ເປັນແອ 12 ພັນ ໂຕ 20 ນີ້ຈະເປັນໝໍ້ນ້ຳອຸ່ນ ໝໍ້ນ້ຳອຸ່ນຢູ່ 20 ແອມ ຫຼືວ່າໝໍ້ນ້ຳອຸ່ນ 16 ແອມ ຄັນໝໍ້ນ້ຳອຸ່ນຂະໜາດນ້ອຍ ແຕ່ວ່າຄັນແອຂະໜາດໃຫຍ່ກໍເອົາ 20 ແອມ. ໂຕນີ້ MCB 63 ແອມ ໃຫຍ່ສຸດ 63 ແອມ MCB ນີ້ເຂົາເອີ້ນເປັນ MCB ອັນນີ້ແມ່ນກົງເຕີ ອັນນີ້ກົງເຕີ. ຕອນນີ້ເຮົາກໍຮູ້ຈັກອຸປະກອນແລ້ວເນາະ ຈະມີບໍ່ ບໍ່ ໂອ້ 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 ເອົາ ໂຕນີ້ເປີດເມື່ອກີ້ນີ້ຄືບໍ່ເຫັນ. ນັກສຶກສາຢ່າລືມ ເວລາຄິດໄລ່ຢ່າລືມ ສະກອດ ແມ່ນວັດສະດຸຢ່າລືມເທັກ ຂຽນສາຍໄຟໃສ່ນຳ ສາຍໄຟ ຈຸດໜຶ່ງເຮົາໄດ້ເທັກໂຕນີ້ໃສ່ ກໍໜຶ່ງຕໍ່ຫ້າຈຸດ ກໍໜຶ່ງຕໍ່ຫ້າຈຸດ ຊັ້ນໆ ຈຸດໜຶ່ງມັນ 0.2 ກໍໃສ່ ມັນເຫຼືອກໍຢ່າມັນ ເພາະມັນຂຶ້ນກັບຊ່າງ ລາງເທື່ອຊ່າງຂຽນໜ້ອຍ ຊ່າງຂຽນຫຼາຍ ແຕ່ວ່າຫຼັກການຂອງມັນ ຖ້າເຮົາຄວບຄຸມ ເຮົາກໍຕ້ອງບອກວ່າຊ່າງ ສຳນວນທີ່ເພິ່ນເຮັດມາໜາສ່ຳໃດ ຕ້ອງຂຽນສ່ຳນັ້ນ ເພາະວ່າສາຍໄຟນ້ອຍ ເພິ່ນຫຸ້ມມາບາງ ເຮົາກໍຂຽນໄດ້ ຂຽນສ່ຳຄວາມໜາຂອງສະໜວນມັນ. ສາຍໄຟໃຫຍ່ຄວາມໜາມັນໜາ ຊ່າງໂດຍທົ່ວໄປມັນຈະນັບ ໂອ້ ເລກ 3 ງາມ ພຸດໂທ ທຳໂມ ສັງໂຄ ຂຽນສາມຮອບ. ຖ້າວ່າສາຍໄຟເສັ້ນໃຫຍ່ ສະໜວນມັນບັກໜາໆ ກໍຍັງພຸດໂທ ທຳໂມ ສັງໂຄຢູ່ ມັນຮົ່ວເດ້ເນາະ ມັນຊັອດເດ້. ມັນເອເລັກຕຣອນ ເອເລັກຕິກມັນຫຼາຍ ມັນແລ່ນຜ່ານ ເກີດຄວາມຮ້ອນ ຕ້ອງໄດ້ຂຽນເຂົ້າກັບສະໜວນ. ສະໜວນຕ້ອງໄດ້ອອກແບບຄັກແນ່ວ່າຈະເອົາໜາປານໃດ ມັນຈຶ່ງຈະຮັບປະກັນບໍ່ໃຫ້ມັນຮົ່ວອອກມາ. ສະຫຼຸບແລ້ວຢູ່ໃນເຮືອນນັກສຶກສາ ມັນກໍຈະມີ ໜຶ່ງ ມາເດີນຄອມພິວເຕີ ສອງ ຕິດຕັ້ງຄອມພິວເຕີ ສອງ ຕິດຕັ້ງຕູ້ຄອນຊູເມີ ຊັ້ນໃຜຊັ້ນມັນ ຊັ້ນໜຶ່ງກໍມີຕູ້ຄອນຊູເມີ ຊັ້ນສອງກໍມີຕູ້ຄອນຊູເມີ. ຂຽນໃສ່ວ່າ ຕິດຕັ້ງຕູ້ຄອນຊູເມີຊັ້ນໜຶ່ງ ຕິດຕັ້ງຕູ້ຄອນຊູເມີຊັ້ນສອງ ຕໍ່ມາກໍຕິດຕັ້ງດອກໄຟ ຕິດຕັ້ງດອກໄຟມົນ ຫຼືວ່າຕິດຕັ້ງດອກໄຟໂຄຈອນ ຕິດຕັ້ງດອກຕາແມວ ແລ້ວກໍນັບເອົາ ຕິດຕັ້ງປັກສຽບ ຕັ້ງປັກສຽບ ຕິດຕັ້ງໄຟກິ່ງນອກອາຄານ ຕິດຕັ້ງໄຟກິ່ງນອກອາຄານ ຕິດຕັ້ງແອ ເດີນສາຍໄຟ ແອກໍໄດ້ ເພາະວ່າຕິດຕັ້ງແອ ເພາະວ່າຢູ່ໃນນີ້ ເດີນສາຍໄຟນີ້ມັນຈະໝາຍເຖິງ ເດີນທາງ ມີລູກສະກິດຕົວໜຶ່ງຢູ່ນີ້ ແລ້ວກໍເດີນສາຍໄຟໄປຫາແອໂດຍສະເພາະ ແລ້ວກໍປະໄວ້ຫັ້ນລະ ໃຫ້ຊ່າງແອເຂົາເຈົ້າມາຕິດຕັ້ງຕ່າງຫາກ. ສ່ວນນີ້ມັນກໍສ່ຳກັບເດີນສາຍໄຟຊຸດໜຶ່ງ ຈຸດໜຶ່ງ ລາຄາຂອງມັນ. ອັນນີ້ຕິດຕັ້ງໝໍ້ນ້ຳອຸ່ນນັກສຶກສາ ຕ້ອງເດີນແຕ່ພີ້ໄປ ໄປໃສ່ເບຣກເກີ ເພື່ອຕັດໄຟໝໍ້ນ້ຳອຸ່ນ ແລ້ວກໍຕິດຕັ້ງ ຕົວນີ້ຄົບຊຸດ. ຕົວແອນີ້ອາດຈະເດີນງ່າຍ ສາຍໄຟ 2x4 ເປັນປະໄວ້ເສີຍໆ ແຕ່ວ່າໝໍ້ນ້ຳອຸ່ນນີ້ຕ້ອງໄດ້ໄປຕິດຕັ້ງໝໍ້ນ້ຳອຸ່ນພ້ອມ ຈັ່ງຊັ້ນຕົວນີ້ຈະແພງກວ່າ. ນອກຈາກໝໍ້ນ້ຳອຸ່ນແລ້ວ ຖ້າວ່າບໍ່ມີສາຍດິນ ຍັງຕໍ່ຈາກໝໍ້ນ້ຳອຸ່ນໄປຕອກໃສ່ດິນອີກ ໄປຕອກໃສ່ດິນ ຕ້ອງໄດ້ໄລ່ເພີ່ມອີກ ໃນບາງຄວາມຍາກຂອງມັນ ຄວາມຍາກຂອງມັນ. ບາດນີ້ນັກສຶກສາຕິດຕັ້ງຕົວນີ້ອີກ ຕິດຕັ້ງ ສາຍລາຄາ ນີ້ເດ້ ເອົາຕິດຕັ້ງ ໂນ້ດບຸກ ຕິດຕັ້ງອີ່ຫຍັງລະ ກັນຟ້າຜ່າ ພາສາໄທເອີ້ນຕິດຕັ້ງລະບົບລໍ້ຟ້າ. ຖ້າສອງຊັ້ນມັນກໍຕິດຕັ້ງລຽບມາແຕ່ເພດານ ຈອມນີ້ ຈອມຫຼັງຄາພຸ້ນມາຫາເພດານ ລຽບຕາມຝາມາລົງນີ້ ລົງນີ້. ອ້າວ ມີຫຍັງຖາມບໍ່? ຕອນນີ້ເຮົາກໍຮູ້ວ່າການໃຊ້ໄຟ ຟືນໃຊ້ໄຟ ມັນເປັນລະບົບແນວໃດແລ້ວ. ຜ່ານຕົວນີ້ໄປເລີຍ. ຊົ່ວໂມງໜ້າຮຽນເລື່ອງນ້ຳເນາະ ແລ້ວກໍຊົ່ວໂມງໃນເປັນຊົ່ວໂມງສຸດທ້າຍ ຈະມາໃສ່ຕາລາງລົງເບິ່ງ. ໂອເຄ ແລ້ວກໍໃຫ້ ພາເຮັດພ້ອມ ພາເຮັດພ້ອມ. ແຕ່ວ່າເຮົາພາເຮັດເທື່ອໜຶ່ງແລ້ວ ເຮົາຊິພາເຮັດເປັນແຕ່ລະລາຍການ ເປັນລາຍການໜຶ່ງຫົວໜ່ວຍເນາະ ໜຶ່ງຫົວໜ່ວຍ. ໂດຍ ຄັນຮູ້ໜຶ່ງຈຸດ ຄັນຮູ້ໜຶ່ງຈຸດແລ້ວ ຄ່າແຮງງານ 80 ພັນ ຍົກຕົວຢ່າງ ຕິດຕັ້ງດອກໄຟໜຶ່ງຈຸດ ເວລາໄປແຍກສາຍໄຟ ມັນມີຫຍັງແດ່ ແຍກອອກອຸປະກອນປຶບ ຕໍ່ໜຶ່ງຊຸດ ເອົາລາຄາເຂົ້າປຶບ ໜຶ່ງຊຸດຕົວນີ້ ມັນມີຈັກຊຸດ ນັກສຶກສາກໍຄູນເຂົ້າໄດ້ແມ່ນບໍ່? ມັນຈະງ່າຍຂຶ້ນ. ໂຕຄ່າແອມນະອາຈານ ຄືເຮົາເປັນເຊີກິດເບຣກເກີເນາະ ທີ່ວ່າມັນມີຄ່າແອມ ຄ່າແອມແຕ່ລະແອມ ແຕ່ລະແອມ ຕົວນັ້ນເຮົາປະມານ ວິຊາປະມານລາຄານີ້ ເຮົາໄລ່ຕາມເຂົາຂຽນມາ ໄລ່ຕາມເຂົາຂຽນ. ເຂົາໃສ່ 30 ແອມ ຄືແນວນີ້ໃສ່ 30 ແອມ. ຄັນເລືອກ 30 ບໍ່ໄດ້ກໍ 32 ກໍໄດ້ ມັນກໍຫຼຸດກັນໜ້ອຍໜຶ່ງ ແຕ່ວ່າຫ້າມໄປໃສ່ ໜ້ອຍກວ່າ ຫ້າມໄປໃສ່ໜ້ອຍກວ່າ ໜຶ່ງມາຫ້າມໃສ່ໜ້ອຍ ສອງມາຫ້າມໃສ່ຫຼາຍ ໃສ່ຫຼາຍບໍ່ດີນະອາຈານ. ເພາະວ່າແອ 12,000 BTU ນີ້ ຍົກຕົວຢ່າງ ມັນຈະກິນໄຟຢູ່ 6 ແອມ ເວລາມັນສະຕາດ ມັນຈະເປັນ 12 ແອມ ມັນຈະເພີ່ມຂຶ້ນ ເວລາມັນສະຕາດ ເຫັນບໍ່ ໄຟມັນຈະຍຸບລົງໜ້ອຍໜຶ່ງ ມັນຈະກິນຢູ່ສອງຕໍ່ ເຮົາໄດ້ 12 ແອມ. ແຕ່ວ່າເວລາເຮົາໃຊ້ອຸປະກອນຄວບຄຸມ ມັນຕ້ອງໃສ່ລື່ນໜ້ອຍໜຶ່ງ ມັນກິນ 12 ເຮົາໃສ່ 15. ຄັນຜູ້ໃດໄປໃສ່ 20 ນະ ສາຍໄຟເປື່ອຍ ແຕ່ວ່າອຸປະກອນຕັດໄຟບໍ່ຕັດ ແມ່ນບໍ່? ມັນ ຕ້ອງພໍດີຄັບ ຕ່າງກັນເດ້. ຄືວ່າກົງເຕີ ກົງເຕີນ້ອຍ ກົງເຕີ 5 ຄູນ 20 5 ທັບ 20 ໝາຍເຖິງ 20 ຫັ້ນລະແມ່ນໄຟສູງສຸດ ມັນປ່ອຍໃຫ້ເຮົາເປັນ 20 ແອມ. ຜູ້ບາງຄົນເອົາແອໜ່ວຍໜຶ່ງມາໃສ່ 12,000 ມັນກໍໃຊ້ໄດ້ຢູ່ ໜ່ວຍທີສອງ ໜ່ວຍທີສາມ ຍັດເຂົ້າໃຫ້ເບິດ ໜ່ວຍທີສາມມາໃສ່ ສຸດທ້າຍມາກົງເຕີໃໝ່ ກົງເຕີໃໝ່ເນາະ ກົງເຕີມີ 20 ແອມ ແຕ່ວ່າກຳລັງໄຟທີ່ມັນລວມກັນແລ້ວ ເວລາມັນເປີດພ້ອມກັນກາງຄືນມັນຮ້ອນ ມັນກາຍ ກົງເຕີໄດ້ໃໝ່.